ນີ້ຜູ້ບ່າວໃຫ້ນະຄັບຜົມ. ຂອບໃຈ ຂອບໃຈເດີ ຂອບໃຈລາວ ຍົກມືຂຶ້ນ. ຂອບໃຈ. ເຈົ້າຊື່ຕ້ອຍເນາະ? ໂດຍ. ອາຍຸເທົ່າໃດ? ອາຍຸ 16. ຍັງບໍ່ໄດ້ຜົວເນາະ? ຍັງ. ສ່ຳອ້າຍນີ້ໄດ້ຢູ່ບໍ່ ສ່ຳອ້າຍນີ້? ຮະ? ອ້າຍເຖົ້າເລີຍໄດ໋ນີ້ ສ່ຳອ້າຍນີ້ໄດ້ຢູ່ບໍ່? ໄດ້. ໄດ້ເນາະ. ໂດຍ 40 ປາຍກໍໄດ້ນະຄັບຜົມ. ຍັງໂສດເນາະ? ໂດຍ. ຊົນເຜົ່າໃດລະ? ຊົນເຜົ່າເທິງ. ຮະ? ລາວເທິງ. ລາວເທິງ. ອ້າວ ບໍ່ແມ່ນມະກອນບໍ? ມະກອງ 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 ມະກອງ. ມະກອກ ມະກອງ ມະຕອງ ອ້າຍ ມະຕອງ ມະຕອງ. ໂອ້ ງາມແຮງໄດ໋ນີ້ນະ. ເຈົ້າເອົາຜູ້ບ່າວມາງາມແທ້ເນາະ ຫຼໍ່ແທ້ເນາະ. ນີ້ຜູ້ບ່າວ. ນັ້ນແຫຼະ ຫຼໍ່ແທ້ ຜູ້ບ່າວຈະເອົາມາກັບ ໃຈດີ ໃຈດີ. ນັ້ນລະເບິດລະບໍ່ ຢູ່ໄທຫັ້ນ? ບໍ່ເໝິດ ຫາໃຫ້ແດ່ ລຸ້ນດຽວກັນນີ້. ເອົາມາ ມາເທມາທາງລາວ ຜົວຢາກໄດ້ແບບນີ້. ຫາໃຫ້ລາວແດ່ ເອົາອີ່ຫຼີໄດ໋ນີ້ນະ. ອີ່ຫຼີ ຂ້ອຍກໍເວົ້າອີ່ຫຼີ. ຄົນໃດໂສດ ເອົາ ເວົ້າມາດູ. ສຳລັບລຸ້ນນີ້ໄດ໋ນີ້ ບໍ່ແມ່ນວ່າຜູ້ສາວໄດ໋ ເຮົາກໍເຂົ້າໃຈຢູ່ເນາະ. ແລ້ວແຕ່ລາວຢາກເລືອກ ລະມັກຜູ້ສາວຜູ້ບ່າວໄປຫາ. ເອົ້າ ເຂົາຊິເອົາບໍ່ຜູ້ສາວທຳລາວນີ້? ເອົ້າ ໂດ ເວົ້າບໍ່ໄດ້ໄດ໋ອ້າຍ ເວົ້າບໍ່ໄດ້ ເວົ້າບໍ່ໄດ້ ເນາະ ໄດ໋ ຖ້າຄ່າດອງເຖິງເນາະ. ອັນນີ້ ນີ້ຟັງໄວ້ໄດ໋ ຟັງໄວ້. ແລ້ວແຕ່ໃຈລາວມັກຜູ້ໃດລາວກໍເອົາໂລດ. ເອົ້າ ເວົ້າຖືກໃຈຂ້ອຍເອົາໃຫ້ນີ້. ເວົ້າຖືກໃຈນະຄັບຜົມ ເອົາໃຫ້ນະຄັບຜົມ. ໃສ່ເລີຍ ເອົາ ຂອບໃຈລາວນີ້. ຂອບໃຈເດີອ້າຍ. ອ້າຍຫຍັງ ຊື່ອ້າຍຫຍັງ? ອ້າຍຊື່ຫຍັງ? ຈິນລະວັດ. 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 ຊື່ເລ່ນ? ຈິນລະວັດ. ຊື່ເລ່ນເດ້ ຊື່ເລ່ນ. ຊື່ເລ່ນ. ແນະນຳໃຫ້ຜູ້ສາວເຂົ້າໃຈເດ້.